ສະບາຍດີບັນດາທ່ານ, ມື້ນີ້ຂ້າພະເຈົ້າຈະມາອະທິບາຍກ່ຽວກັບຂໍ້ຂັດແຍ່ງ ຫຼື ບັນຫາຄອບຄົວທີ່ໃກ້ຕົວພວກເຮົາ ທີ່ຫຼາຍໆທ່ານອາດພົບມາແລ້ວ ແຕ່ບໍ່ຮູ້ວ່າຈະດຳເນີນການແນວໃດ, ຈະແກ້ໄຂແນວໃດ ແລະ ໃນແງ່ກົດໝາຍນັ້ນຈະກຳນົດແນວໃດເນາະ. ເຊິ່ງໃນຄລິບນີ້ ຂ້າພະເຈົ້າກໍຈະມາອະທິບາຍຢ່າງລະອຽດກ່ຽວກັບບັນຫາທີ່ຫຼາຍໆຄົນເຂົ້າໃຈຜິດຕະຫຼອດມາວ່າ ຜົວມີສິດຮ້ອງຟ້ອງເມຍໄດ້ບໍ່ເນາະ. ສະນັ້ນ ກ່ອນຈະໄປຮັບຊົມລາຍລະອຽດນຳກັນນັ້ນ ກໍຂໍຝາກກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ແກ່ຂ້າພະເຈົ້າ. ເຊິ່ງບັນດາທ່ານ ເມື່ອເວົ້າເຖິງບັນຫາຄອບຄົວລະຫວ່າງສອງຜົວເມຍນັ້ນ ກໍເປັນບັນຫາທີ່ລະອຽດອ່ອນ ເພາະວ່າມື້ນີ້ກໍຜິດຖຽງກັນ, ຫັນຫຼັງໃສ່ກັນເນາະ, ແຕ່ມື້ຕໍ່ມານັ້ນກໍຈະມີຄວາມສຸກສົມຫວັງນຳກັນ. ແຕ່ກົງກັນຂ້າມ ມີບາງຄູ່ຜົວເມຍອາດຈະເກີດມີເລື່ອງມີບັນຫາຕະຫຼອດຈົນເຖິງຂັ້ນບໍ່ສາມາດຢູ່ນຳກັນໄດ້ ຈົນໄດ້ແຍກຍ້າຍປະຮ້າງກັນກໍມີເນາະ. ດັ່ງນັ້ນ ພວກເຮົາມັກຈະສັງເກດເຫັນວ່າ ບັນຫາຄອບຄົວນັ້ນ ບາງເລື່ອງເນາະ ຜົວເປັນຜູ້ມີຄວາມຜິດ, ບາງເລື່ອງເນາະ ເມຍກໍອາດຈະເປັນຜູ້ມີຄວາມຜິດກໍມີ. ສະນັ້ນຈຶ່ງເກີດມີການຕັ້ງຄຳຖາມຂຶ້ນມາວ່າ ເມຍມີສິດສະເໜີຢ່າຮ້າງກັບຜົວໄດ້ບໍ່? ໂຕນີ້ແມ່ນ 100% ຫັ້ນແຫຼະນະ ທີ່ເມຍມີສິດຮ້ອງຟ້ອງແນ່ນອນແລ້ວ. ແຕ່ກົງກັນຂ້າມ ຜົວເດ ມີສິດທີ່ຈະຮ້ອງຟ້ອງຢ່າຮ້າງກັບເມຍໄດ້ບໍ່? ເຊິ່ງໂຕນີ້ສ່ວນຫຼາຍຈະເຂົ້າໃຈວ່າ ເຮົາເປັນລູກຜູ້ຊາຍ ຖ້າເຮົາຮ້ອງຟ້ອງຢ່າຮ້າງເມຍນັ້ນ ອາດເຮັດໃຫ້ເຮົາເສຍຊື່ສຽງ, ເສຍກຽດສັກສີຂອງລູກຜູ້ຊາຍ. ສະນັ້ນ ຢູ່ໃນສັງຄົມປັດຈຸບັນນີ້ ສ່ວນຫຼາຍຄະດີຄອບຄົວທີ່ມັກເກີດຂຶ້ນໃນແຕ່ລະໄລຍະ ເຊິ່ງຈະເປັນຝ່າຍຍິງ ຫຼື ຜູ້ເປັນເມຍນັ້ນເປັນຜູ້ລິເລີ່ມໃນການຮ້ອງຟ້ອງຕໍ່ການຈັດຕັ້ງກ່ອນໝູ່ເນາະ. ບໍ່ຄ່ອຍເຫັນເນາະ ຝ່າຍຜູ້ຊາຍ ຫຼືວ່າຝ່າຍຜົວຫັ້ນເປັນຜູ້ຮ້ອງຟ້ອງຢ່າຮ້າງ. ແຕ່ບັນຫານີ້ໃນແງ່ກົດໝາຍແລ້ວ ຜົວກໍມີສິດຮ້ອງຟ້ອງຢ່າຮ້າງກັບເມຍໄດ້. ເຊິ່ງໃນນີ້ຂ້າພະເຈົ້າຈະມາຍົກເອົາບາງມາດຕາຂອງປະມວນກົດໝາຍແພ່ງ ມາອະທິບາຍໃຫ້ບັນດາທ່ານໄດ້ຮັບຮູ້ໄປນຳກັນ ແລະ ເພື່ອໃຫ້ພວກເຮົາເຂົ້າໃຈ ແລະ ເປັນເອກະພາບນຳກັນຕໍ່ກັບເນື້ອໃນຂອງກົດໝາຍ. ເຊິ່ງໃນນີ້ປະມວນກົດໝາຍແພ່ງສະບັບປັບປຸງປີ 2018 ມາດຕາ 175 ທີ່ໄດ້ກຳນົດກ່ຽວກັບການຢ່າຮ້າງຕາມການຕັດສິນຂອງສານເນາະ. ເຊິ່ງການຢ່າຮ້າງຕາມການຕັດສິນຂອງສານ ແມ່ນການພິຈາລະນາຕັດສິນຂອງສານໃຫ້ຢ່າຮ້າງຕາມການຮ້ອງຟ້ອງ ຫຼື ຮ້ອງຂໍຂອງຜົວ ຫຼື ເມຍ. ໂຕນີ້ສະແດງວ່າຜົວ ຫຼື ເມຍນັ້ນກໍມີສິດຮ້ອງຟ້ອງ ຫຼືວ່າຮ້ອງຂໍໄດ້ນະ. ແລະ ການຢ່າຮ້າງຕາມການຕັດສິນຂອງສານຕ້ອງມີເງື່ອນໄຂດັ່ງນີ້: ໜຶ່ງ ມີການຮ້ອງຟ້ອງ ຫຼື ຮ້ອງຂໍຂອງຜົວ ຫຼື ເມຍ. ຂໍ້ທີໜຶ່ງ ກໍໂຕນີ້ກໍເປັນການກຳນົດຈະແຈ້ງກ່ຽວກັບມີການຮ້ອງຟ້ອງ ຫຼື ຮ້ອງຂໍຢ່າຮ້າງຂອງຜົວກໍໄດ້ ຫຼື ຂອງເມຍກໍໄດ້ເນາະ. ຕໍ່ມາຂໍ້ທີສອງ ມີສາເຫດຂອງການຢ່າຮ້າງຕາມທີ່ໄດ້ກຳນົດໄວ້ໃນມາດຕາ 176 ຂອງປະມວນກົດໝາຍສະບັບນີ້ເນາະ. ແລະ ໂຕນີ້ສາເຫດຂອງການຢ່າຮ້າງນັ້ນຖືວ່າມີທັງໝົດ ຖືວ່າມີ 10 ສາເຫດເນາະ ຕາມທີ່ໄດ້ກຳນົດໄວ້ໃນມາດຕາ 176. ແລະ ຂໍ້ທີສາມເນາະ ມີຂໍ້ຂັດແຍ່ງກ່ຽວກັບການລ້ຽງດູລູກ, ສິ່ງສົມສ້າງ, ໜີ້ສິນ ແລະ ບັນຫາອື່ນຂອງຄູ່ຜົວເມຍເນາະ. ໂຕນີ້ ຖ້າບໍ່ມີຂໍ້ຂັດແຍ່ງກ່ຽວກັບການລ້ຽງດູລູກ, ສິ່ງສົມສ້າງ, ໜີ້ສິນ ແລະ ບັນຫາອື່ນຂອງຄູ່ຜົວເມຍ, ໂຕນີ້ກໍຈະມີການຮ້ອງຂໍ ຫຼືວ່າການຢ່າຮ້າງດ້ວຍຄວາມສະໝັກໃຈ ຕາມທີ່ໄດ້ກຳນົດໄວ້ໃນກົດໝາຍເນາະ. ເຊິ່ງການຢ່າຮ້າງຕາມການຕັດສິນຂອງສານ ມີຜົນນັບແຕ່ວັນທີ່ຄຳຕັດສິນຂອງສານໃຊ້ໄດ້ຢ່າງເດັດຂາດເປັນຕົ້ນໄປນະ. ໂຕນີ້ ພາຍຫຼັງທີ່ສານໄດ້ຕັດສິນໄປແລ້ວ, ຖ້າຫາກຄູ່ຄວາມ ຫຼືວ່າຝ່າຍຜົວ ຫຼື ເມຍ ຝ່າຍໃດໜຶ່ງບໍ່ມີການຂໍອຸທອນ ແລະ ຄຳຕັດສິນທີ່ໃຊ້ໄດ້ຢ່າງເດັດຂາດພາຍໃນກຳນົດ 20 ວັນ ນັບແຕ່ມື້ຕັດສິນເປັນຕົ້ນໄປ, ໂຕນີ້ກໍຈະເປັນຄຳຕັດສິນທີ່ມີຜົນສັກສິດ ແລະ ສາມາດມີຜົນບັງຄັບນຳໃຊ້ໄດ້. ບໍ່ວ່າທັງບຸກຄົນ, ອົງການຈັດຕັ້ງ, ນິຕິບຸກຄົນຕ່າງໆເນາະ ທີ່ຢູ່ໃນ ສປປ ລາວ ກໍຕ້ອງປະຕິບັດຕາມຄຳຕັດສິນສະບັບດັ່ງກ່າວເນາະ. ເພາະວ່າຄຳຕັດສິນນັ້ນບໍ່ແມ່ນຕັດສິນໃນນາມອົງການຈັດຕັ້ງໃດໜຶ່ງເນາະ, ເພາະວ່າມັນເປັນການຕັດສິນໃນນາມປະເທດຂອງ ສປປ ລາວເນາະ. ແລະ ຕໍ່ມາໃນມາດຕາ 176 ສາເຫດຂອງການຢ່າຮ້າງ, ຜົວ ຫຼື ເມຍຈະຂໍຢ່າຮ້າງກັນໄດ້ ເມື່ອມີສາເຫດໃດໜຶ່ງດັ່ງນີ້ເນາະ. ແລະ ໂຕນີ້ກໍໄດ້ກຳນົດຈະແຈ້ງວ່າ ຜົວ ຫຼື ເມຍຈະຂໍຢ່າຮ້າງກັນໄດ້ ເມື່ອມີສາເຫດໃດໜຶ່ງດັ່ງນີ້ນະ. ໂຕນີ້ສະແດງວ່າຜົວກໍມີສິດຮ້ອງຂໍຢ່າຮ້າງໄດ້ ຫຼື ເມຍກໍມີສິດຮ້ອງຂໍຢ່າຮ້າງໄດ້ ເມື່ອມີສາເຫດໃດໜຶ່ງຕາມທີ່ 10 ສາເຫດໂຕນີ້ນະ. ແລະ ຕອນນີ້ສາເຫດທີໜຶ່ງນະ ທຳນິສັດຈານນະ. ໃນການທຳນິສັດຈານນີ້ ຊຶ່ງສະແດງອອກຢູ່ໃນການທີ່ຜົວ ຫຼື ເມຍນະ ໄປມີຍິງຊູ້ ຫຼືວ່າຊາຍຊູ້ ຫຼືວ່າໄປຮ່ວມປະເວນີກັບຜູ້ອື່ນເນາະ ທີ່ບໍ່ແມ່ນຜົວ ຫຼື ເມຍຂອງຕົນເອງນັ້ນ, ໂຕນີ້ກໍຈະຖືກຜົວ ຫຼື ເມຍ ຫຼືວ່າຜູ້ທີ່ບໍ່ໄດ້ກະທຳຜິດນັ້ນ ກໍຈະມີສິດນະ ສະເໜີຂໍຢ່າຮ້າງນະ. ແລະ ທີສອງ ໃຊ້ຄວາມຮຸນແຮງ ຫຼື ປ້ອຍດ່າ ຄວາມຫຍາບຊ້າຕໍ່ກັນ ຫຼື ຕໍ່ພໍ່ແມ່ ແລະ ຍາດພີ່ນ້ອງ ຫຼື ມີການປະພຶດບໍ່ເໝາະສົມຢ່າງຮ້າຍແຮງ ເຊັ່ນ ຕິດເຄື່ອງດື່ມທີ່ມີຈາກເຫຼົ້າ, ຕິດຢາເສບຕິດຢ່າງໜັກໜ່ວງ ຫຼື ຫຼິ້ນການພະນັນເປັນອາຊີບ, ຫຼິ້ນເກມຟຸມເຟືອຍນະ. ໂຕນີ້ກໍມັກພົບເຫັນຝ່າຍຜົວໄປຫຼິ້ນ ຕິດເຫຼົ້າ ຕິດເບຍ ຕິດຢາເສບຕິດຕ່າງໆເນາະ ຫຼື ຕິດການພະນັນ. ແຕ່ກໍມີບາງກໍລະນີເນາະ ທີ່ວ່າຝ່າຍເມຍຫັ້ນເປັນຜູ້ໄປຕິດການພະນັນ, ຕິດເຄື່ອງດື່ມ ຫຼືວ່າຕິດເຫຼົ້າ ຕິດເບຍ ຫຍັງຕ່າງໆກໍມີເນາະ. ໂຕນີ້ຖ້າຝ່າຍເມຍເປັນຝ່າຍລະເມີດໂຕນີ້ ຫຼືວ່າມີການປະພຶດຕາມຂໍ້ກຳນົດຂໍ້ທີສອງໂຕນີ້, ຝ່າຍຜົວກໍມີສິດຄືກັນນະ ທີ່ຈະຮ້ອງຂໍຢ່າຮ້າງ. ແລະ ຕໍ່ມາຂໍ້ທີສາມ ໜີໄປ ແລະ ບໍ່ໄດ້ສົ່ງຄ່າເຂົ້າ ຫຼື ຊັບມາລ້ຽງຄອບຄົວເປັນເວລາ 3 ປີຂຶ້ນໄປນະ. ໂຕນີ້ກໍບໍ່ວ່າອາດຈະເປັນຜົວຜູ້ດຽວທີ່ຫາຊັບມາລ້ຽງຄອບຄົວ, ກໍມີບາງກໍລະນີເມຍເດ້ ອອກໄປຫາເງິນຫາຄຳ ແລ້ວກໍອອກໄປໂດຍບໍ່ສົ່ງຄ່າເຂົ້າມາຫາຜົວກໍມີນະ. ແລະ ຂໍ້ທີສີ່ ໄປບວດເປັນພິກຂຸ ສາມະເນນ ຫຼື ພໍ່ຂາວແມ່ຂາວ ເກີນກວ່າ 3 ປີ ໂດຍບໍ່ມີຄວາມເຫັນດີນຳກັນເນາະ. ໂຕນີ້ກົດໝາຍໄດ້ລະບຸແຈ້ງວ່າພໍ່ຂາວ ຫຼື ແມ່ຂາວເນາະ, ສະແດງວ່າຜົວກໍໄປໄດ້ ແລະ ເມຍກໍໄປໄດ້ຄືກັນເນາະ. ໂຕນີ້ກໍຕົກຢູ່ໃນເງື່ອນໄຂທີສີ່ ຫຼືວ່າສາເຫດທີສີ່. ແລະ ຂໍ້ທີຫ້າ ເປັນຜູ້ຫາຍສາບສູນຕາມທີ່ໄດ້ກຳນົດໄວ້ໃນມາດຕາ 95 ຂອງກົດໝາຍສະບັບນີ້ນະ. ໂຕນີ້ ມາດຕາ 95 ນັ້ນໄດ້ກຳນົດກ່ຽວກັບເງື່ອນໄຂຂອງຜູ້ຫາຍສາບສູນນະ ໄວ້ນະ. ຊຶ່ງໂຕນີ້ກໍຄືກັນນະ, ຜົວກໍເປັນໄດ້, ເມຍກໍເປັນໄດ້ນະ. ແລະ ຕໍ່ມາຂໍ້ທີຫົກ ຖືກສານຕັດສິນຕັດອິດສະຫຼະພາບແຕ່ 5 ປີຂຶ້ນໄປນະ. ໂຕນີ້ກໍຄືກັນນະ. ບາງກໍລະນີ ຜົວເປັນຜູ້ຫາເງິນຫາຄຳ ໄປກະທຳຜິດ ຄ້າຂາຍຢາເສບຕິດນະ, ຖືກຕັດສິນຕັດອິດສະຫຼະພາບ 10 ປີຂຶ້ນໄປ, ເມຍກໍມີສິດຢ່າຮ້າງໄດ້. ແລ້ວກໍມີບາງກໍລະນີ ເມຍນະ ໄປກະທຳຜິດໃນຂໍ້ຫາຄ້າຂາຍຢາເສບຕິດ ກໍຖືກສານຕັດສິນຕັດອິດສະຫຼະພາບແຕ່ 20 ປີຂຶ້ນໄປເບາະ, ໂຕນີ້ຜົວກໍມີສິດສະເໜີຂໍຢ່າຮ້າງໄດ້ຄືກັນເນາະ. ແລະ ຂໍ້ທີເຈັດນະ ເປັນພະຍາດຊຶ່ງເປັນອັນຕະລາຍຮ້າຍແຮງຈົນບໍ່ສາມາດຈະຢູ່ນຳກັນໄດ້ນະ. ໂຕນີ້ກໍຄືກັນ, ຜົວເປັນພະຍາດ ເມຍກໍມີສິດຮ້ອງຂໍຢ່າຮ້າງໄດ້ ແລະ ເມຍເປັນພະຍາດຮ້າຍແຮງຈົນບໍ່ສາມາດຈະຢູ່ນຳກັນໄດ້, ຜົວກໍມີສິດຢ່າຮ້າງກັນໄດ້ນະ. ແລະ ຂໍ້ທີແປດ ເປັນບ້າເສຍຈິດຈົນບໍ່ສາມາດຈະຢູ່ນຳກັນໄດ້, ໂຕນີ້ເກີດຂຶ້ນໄດ້ທັງຜົວທັງເມຍແຫຼະເນາະ. ແລະ ຕໍ່ມາຂໍ້ທີເກົ້າເນາະ ບໍ່ສາມາດຮ່ວມປະເວນີກັນໄດ້. ໂຕນີ້ສ່ວນຫຼາຍມັກຈະເກີດຂຶ້ນ ໂດຍສະເພາະແມ່ນຝ່າຍຍິງເນາະ ທີ່ຈະບໍ່ອະນຸຍາດໃຫ້ຮ່ວມປະເວນີກັນໄດ້. ໂຕນີ້ກໍເປັນອີກສາເຫດໜຶ່ງເນາະ ທີ່ຜົວ ຫຼື ເມຍຫັ້ນ ຖ້າຫາກບໍ່ສາມາດຮ່ວມປະເວນີກັນໄດ້, ຜົວກໍມີສິດຮ້ອງຟ້ອງຂໍຢ່າຮ້າງໄດ້ ແລ້ວກໍເມຍຫັ້ນກໍມີສິດຮ້ອງຟ້ອງຂໍຢ່າຮ້າງໄດ້ເນາະ. ຖ້າເວລາທີ່ຍັງບໍ່ທັນເຖົ້າແກ່ເນາະ ກໍຄວາມແຂງແຮງກໍຍັງຕອບສະໜອງໄດ້, ແຕ່ຕັ້ງໃຈບໍ່ຮ່ວມປະເວນີກັນເນາະ, ໂຕນີ້ກໍເປັນອີກສາເຫດໜຶ່ງທີ່ພາໃຫ້ຜົວ ຫຼື ເມຍນັ້ນສາມາດຮ້ອງຂໍຢ່າຮ້າງໄດ້ເນາະ. ແລະ ຕໍ່ມາຂໍ້ທີ 10 ນະ ບໍ່ສາມາດດຳລົງຊີວິດເປັນຜົວເມຍກັນຕໍ່ໄປໄດ້ ຍ້ອນສາເຫດຕ່າງໆ ເຊັ່ນ ຄວາມບໍ່ຊື່ສັດຕໍ່ກັນ, ການທໍລະມານຈິດໃຈກັນ. ໂຕນີ້ກໍຕົກຢູ່ໃນອີກໜຶ່ງສາເຫດຂອງການຢ່າຮ້າງ. ໂຕນີ້ກໍຜົວກໍຄືກັນ, ເມຍກໍຄືກັນ. ບາງກໍລະນີ ຜົວກໍບໍ່ຊື່ສັດ, ບໍ່ຈິງໃຈຕໍ່ເມຍກໍມີ ແລະ ບາງກໍລະນີເມຍກໍບໍ່ຊື່ສັດຕໍ່ຜົວກໍມີ. ສວຍໂອກາດຕັກຮ່ອນເອົາເງິນທີ່ຜົວຫາໄດ້ມານະ, ກໍເອົາຊັບທີ່ຜົວຫາໄດ້ມານັ້ນໄປໄວ້ນຳຜູ້ອື່ນນະ, ນຳພໍ່ນຳແມ່ ຫຼື ພໍ່ເຖົ້າແມ່ເຖົ້າກໍມີນະ. ໂຕນີ້ກໍສະແດງເຖິງຄວາມບໍ່ຊື່ສັດຕໍ່ກັນນະ ແລ້ວກໍມີການທໍລະມານຈິດໃຈ ກັນນະ ຫຼາຍຄັ້ງຫຼາຍຄາວ ກໍຕົກຢູ່ໃນສາເຫດທີ 10 ໂຕນີ້. ຖ້າຝ່າຍຜົວກະທຳຜິດ ຫຼືວ່າມີການປະພຶດ ຝ່າຍເມຍກໍມີສິດຮ້ອງຟ້ອງໄດ້ ແລະ ຖ້າຝ່າຍເມຍຫັ້ນເປັນຜູ້ມີຄວາມຜິດ ຫຼືວ່າມີການປະພຶດບໍ່ເໝາະສົມຕາມນີ້ນະ ຝ່າຍຜົວກໍມີສິດຮ້ອງຟ້ອງຂໍຢ່າຮ້າງໄດ້ນະ. ໂຕນີ້ກົດໝາຍກຳນົດຈະແຈ້ງກ່ຽວກັບຜົວ ຫຼື ເມຍກໍມີສິດທີ່ຈະສະເໜີຂໍຢ່າຮ້າງໄດ້. ເຊິ່ງບັນດາທ່ານ ຈາກສອງມາດຕາດັ່ງກ່າວນີ້ ເຫັນວ່າຜົວ ແລະ ເມຍນັ້ນ ຖືວ່າມີສິດເທົ່າທຽມກັນໃນການຮ້ອງຟ້ອງຢ່າຮ້າງກັນ. ບໍ່ວ່າຝ່າຍຜົວຮ້ອງຟ້ອງຢ່າຮ້າງເມຍກໍໄດ້, ເມຍຮ້ອງຟ້ອງຢ່າຮ້າງຜົວກໍໄດ້ ເຊັ່ນດຽວກັນ. ແຕ່ວ່າໃນແງ່ຂໍ້ກຳນົດຂອງກົດໝາຍແລ້ວ ເມຍມີສິດຮ້ອງຟ້ອງຜົວໄດ້ທຸກກໍລະນີເນາະ, ແຕ່ຜົວຈະຮ້ອງຟ້ອງເມຍນັ້ນບໍ່ໄດ້ໃນສອງກໍລະນີດັ່ງນີ້. ເຊິ່ງໃນນີ້ ໃນປະມວນກົດໝາຍແພ່ງເນາະ ມາດຕາ 178 ນະ ທີ່ໄດ້ກຳນົດກ່ຽວກັບການບໍ່ອະນຸຍາດໃຫ້ຂໍຢ່າຮ້າງ. ໂຕນີ້ ຜົວບໍ່ມີສິດຂໍຢ່າຮ້າງໃນເວລາທີ່ເມຍພວມຖືພາ ຫຼື ຫຼັງຈາກທີ່ລູກນັ້ນເກີດມາບໍ່ທັນຮອດ 1 ປີ, ເວັ້ນເສຍແຕ່ຜູ້ເປັນເມຍຫາກເປັນຜູ້ຂໍຢ່າຮ້າງ. ໂຕນີ້ຖືວ່າກົດໝາຍກຳນົດຈະແຈ້ງແລ້ວ, ຜົວບໍ່ມີສິດຮ້ອງຟ້ອງໃນເວລາທີ່ເມຍນັ້ນພວມຖືພາຢູ່ໃນທ້ອງ ຫຼື ຫຼັງຈາກທີ່ລູກນັ້ນເກີດມານັ້ນ ອາຍຸຍັງບໍ່ທັນຮອດ 1 ປີນັ້ນ ຖືວ່າຍົກເວັ້ນ, ຜົວບໍ່ມີສິດຮ້ອງຂໍຢ່າຮ້າງໃນກໍລະນີນີ້. ແລະ ຕໍ່ມາໃນກົດໝາຍວ່າດ້ວຍການພັດທະນາ ແລະ ການປົກປ້ອງແມ່ຍິງ ສະບັບປັບປຸງປີ 2025 ໃນມາດຕາ 23 ນະ ກໍໄດ້ກຳນົດກ່ຽວກັບສິດ ແລະ ຜົນປະໂຫຍດໃນສາຍພົວພັນຄອບຄົວນະ. ແມ່ຍິງໄດ້ຮັບສິດ ແລະ ຜົນປະໂຫຍດໃນຄອບຄົວດັ່ງນີ້: ໜຶ່ງ ໃນເວລາເມຍຖືພາ ຫຼື ມີລູກມີອາຍຸບໍ່ຮອດ 1 ປີ, ຜົວບໍ່ມີສິດຂໍຢ່າຮ້າງ, ແຕ່ເມຍມີສິດຂໍຢ່າຮ້າງໄດ້. ໂຕນີ້ກຳນົດເນື້ອໃນກໍຄືກັນກັບນະ ມາດຕາ 178 ນະ. ແລະ ຂໍ້ທີສອງ ໃນກໍລະນີມີການຢ່າຮ້າງ, ເມຍມີບຸລິມະສິດໃນການສະເໜີເອົາລູກທີ່ມີອາຍຸຕ່ຳກວ່າ 7 ປີມາຢູ່ນຳຕົນ. ເຊິ່ງຕໍ່ກັບໃນຂໍ້ທີສອງນີ້ ມັນກໍຈະສອດຄ່ອງກັບມາດຕາ 45 ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024 ນະ ທີ່ໄດ້ກຳນົດກ່ຽວກັບການແບ່ງປັນສິ່ງເສີມສ້າງ ແລະ ການຄຸ້ມຄອງລູກນະ. ເຊິ່ງໃນນີ້ ໃນວັກທີສອງນະ ໄດ້ກຳນົດກ່ຽວກັບໃນກໍລະນີມີການຢ່າຮ້າງກັນ, ເດັກທີ່ມີອາຍຸຕ່ຳກວ່າ 7 ປີ, ສານຈະມອບໃຫ້ເດັກນັ້ນຢູ່ນຳຜູ້ເປັນແມ່ນະ, ເວັ້ນເສຍແຕ່ຜູ້ເປັນແມ່ຫາກບໍ່ຮັບເອົາ ຫຼື ບໍ່ມີເງື່ອນໄຂໃນການລ້ຽງດູຕໍ່ໄປນະ. ສຳລັບເດັກທີ່ມີອາຍຸແຕ່ 7 ປີຂຶ້ນໄປ, ໃຫ້ຖາມຄວາມສະໝັກໃຈຂອງເດັກເສຍກ່ອນນະ. ໂຕນີ້ຖືວ່າຂໍ້ທີສອງໂຕນີ້ມັນຈະສອດຄ່ອງກັບມາດຕາ 45 ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງນະ. ແລະ ຕໍ່ມາຂໍ້ທີສາມເນຍ ເມື່ອມີການຮ່ວມປະເວນີກັນ ຫຼື ມີລູກກ່ອນການແຕ່ງດອງ, ຖ້າວ່າຊາຍຊູ້ຫາກບໍ່ເອົາຍິງຊູ້ເປັນເມຍ, ຍິງຊູ້ມີສິດຮຽກເອົາຄ່າເສຍຫາຍຈາກຊາຍຊູ້ ເປັນຕົ້ນ ຄ່າປົວແປງຈິດໃຈ, ຄ່າອອກລູກ, ລຸລູກ, ຢູ່ກຳ, ທຳອູ້ສູ່ຂວັນ ແລະ ມີສິດຮ້ອງຂໍເອົາຄ່າລ້ຽງດູລູກຈົນເຖິງອາຍຸ 18 ປີນະ. ໂຕນີ້ຖ້າວ່າຊາຍຊູ້ບໍ່ເອົາຝ່າຍຍິງຊູ້ຫັ້ນເປັນເມຍນະ ກໍຈະໄດ້ຈ່າຍຄ່າປົວແປງຈິດໃຈ, ຄ່າອອກລູກ ຫຼື ລຸລູກ ຫຼືວ່າຢູ່ກຳຕ່າງໆເນາະ ໃຫ້ແກ່ຝ່າຍຍິງເນາະ ແລະ ຄ່າລ້ຽງດູລູກຈົນຮອດ 18 ປີນະ. ແລະ ຕໍ່ມາຂໍ້ທີສີ່ ເມື່ອມີການແບ່ງປັນມູນມໍລະດົກ, ແມ່ມີສິດຕາງໜ້າລູກທີ່ຢູ່ໃນທ້ອງໃນການສືບທອດ ແລະ ຄຸ້ມຄອງມູນມໍລະດົກເນາະ. ໂຕນີ້ຖ້າຫາກມີການແບ່ງປັນມູນມໍລະດົກຕ່າງໆເນາະ ບໍ່ວ່າຜູ້ທີ່ເປັນລູກທີ່ເກີດມາແລ້ວກໍຕາມ ຫຼືວ່າລູກທີ່ຢູ່ໃນທ້ອງນະ ທີ່ຍັງບໍ່ທັນເກີດນະ ຜູ້ເປັນແມ່ກໍມີສິດຕາງໜ້າເປັນຜູ້ສືບທອດແທນລູກຢູ່ໃນທ້ອງນັ້ນໄດ້ນະ. ໂຕນີ້ເປັນເນື້ອໃນຂອງມາດຕາ 23 ນະ ຂອງກົດໝາຍວ່າດ້ວຍການພັດທະນາ ແລະ ການປົກປ້ອງແມ່ຍິງນະ ທີ່ໄດ້ກຳນົດຈະແຈ້ງກ່ຽວກັບສິດ ແລະ ຜົນປະໂຫຍດຂອງສາຍພົວພັນຄອບຄົວນະ. ເຊິ່ງສະຫຼຸບສັງລວມແລ້ວ ມີສອງປະເດັນຫຼັກເນາະ ກໍຄື ໜຶ່ງ ເມຍມີສິດຮ້ອງຟ້ອງຂໍຢ່າຮ້າງຜົວໄດ້ທຸກກໍລະນີນະ ບໍ່ວ່າໃນຊ່ວງເມຍບໍ່ມີລູກຢູ່ໃນທ້ອງ, ຊ່ວງເມຍມີລູກຢູ່ໃນທ້ອງ ຫຼືວ່າຊ່ວງທີ່ເມຍນັ້ນເກີດລູກອອກມາອາຍຸຕ່ຳກວ່າ 1 ປີ ຫາ 18 ປີນະ. ໂຕນີ້ຖືວ່າເມຍນັ້ນມີສິດຮ້ອງຟ້ອງຢ່າຮ້າງຜົວໄດ້ທຸກກໍລະນີ. ແລະ ຕໍ່ມາປະເດັນທີສອງນັ້ນ ຜົວບໍ່ມີສິດຮ້ອງຟ້ອງຢ່າຮ້າງເມຍ ໃນກໍລະນີເມຍກຳລັງຖືພາ ຫຼືວ່າມີລູກຢູ່ໃນທ້ອງຫັ້ນ ແລະ ຜົວກໍບໍ່ມີສິດຮ້ອງຟ້ອງຢ່າຮ້າງເມຍ ໃນກໍລະນີລູກເກີດມາອາຍຸຍັງບໍ່ທັນຄົບ 1 ປີ ຫຼືວ່າອາຍຸຍັງບໍ່ທັນເຖິງ 1 ປີນະ. ຖ້າຫາກລູກເກີດມາອາຍຸກາຍ 1 ປີຂຶ້ນໄປຫາ 18 ປີນະ ແລ້ວຜົວນະກໍມີສິດຮ້ອງຟ້ອງເມຍເທົ່າທຽມກັນກັບເມຍນະ. ໂຕນີ້ຖືວ່າກົດໝາຍກຳນົດຢ່າງຈະແຈ້ງຕໍ່ກັບສິດໃນການຮ້ອງຟ້ອງຕໍ່ກັນນະ ລະຫວ່າງຜົວ ແລະ ເມຍນະ. ເຊິ່ງໃນນີ້ເຫດຜົນທີ່ກົດໝາຍກຳນົດແນວນີ້ ກໍເພື່ອປົກປ້ອງສິດ ແລະ ຜົນປະໂຫຍດຂອງແມ່ ແລະ ເດັກ ກໍຄືປົກປ້ອງຝ່າຍຍິງ ເນື່ອງຈາກຝ່າຍຍິງເປັນຝ່າຍທີ່ອ່ອນແອດ້ານສຸຂະພາບ ບໍ່ແຂງແຮງຄືກັນກັບຝ່າຍຊາຍນະ. ໂຕນີ້ກົດໝາຍກໍຈຳເປັນຕ້ອງໄດ້ກຳນົດຂຶ້ນມາເພື່ອປົກປ້ອງໃຫ້ມີສິດເທົ່າທຽມກັນ ແລະ ສະເໝີພາບກັນນະ ຕໍ່ໜ້າກົດໝາຍນະ. ເຊິ່ງບັນດາທ່ານທັງໝົດນີ້ກໍເພື່ອເປັນການຜັນຂະຫຍາຍບາງມາດຕາຂອງປະມວນກົດໝາຍແພ່ງສະບັບປີ 2018 ແລະ ກົດໝາຍວ່າດ້ວຍການພັດທະນາ ແລະ ປົກປ້ອງແມ່ຍິງ ສະບັບປັບປຸງປີ 2025 ແລະ ກໍເປັນການໄຂຂໍ້ຂ້ອງໃຈຂອງຫຼາຍໆທ່ານທີ່ຍັງບໍ່ທັນມີຄວາມຮູ້ທາງດ້ານກົດໝາຍກ່ຽວກັບສິດ ແລະ ພັນທະຂອງຝ່າຍຊາຍ ແລະ ຝ່າຍຍິງຕາມກົດໝາຍທີ່ໄດ້ກຳນົດໄວ້. ສະນັ້ນ ທ້າຍສຸດນີ້ກໍຂໍສະແດງຄວາມຂອບໃຈຕໍ່ບັນດາທ່ານທີ່ໄດ້ສະຫຼະເວລາອັນມີຄຸນຄ່າຂອງທ່ານເນາະ ໃນການຮັບຊົມວິດີໂອນີ້ຕັ້ງແຕ່ຕົ້ນຈົນຈົບ ແລະ ກໍຫວັງວ່າຄລິບນີ້ໜ້າຈະມີປະໂຫຍດບໍ່ຫຼາຍກໍໜ້ອຍໃຫ້ແກ່ບັນດາທ່ານ. ສະນັ້ນ ການນຳສະເໜີຂອງຂ້າພະເຈົ້າມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.